ສະບາຍດີ. ອັນນີ້ກໍແມ່ນຕອນເຊົ້າຂອງວັນທີ 3 ເດືອນ 3 ເນາະ ຢູ່ທີ່ບ້ານດົງຄຳຊ້າງ. ດຽວນີ້ຈະມາຖ່າຍສະພາບສະຖານະການກ່ຽວກັບຄວາມກັງວົນຂອງປະຊາຊົນໃນນະຄອນຫຼວງວຽງຈັນກ່ຽວກັບນ້ຳມັນ. ອັນນີ້ແມ່ນຕອນເຊົ້າປະມານ 7 ໂມງເຄິ່ງ ຕອນເຊົ້າຂອງວັນທີ 3 ເດືອນ 3 ປີ 2026 ເລີ່ມມີການຕໍ່ຄິວກັນເຂົ້າ ອັນນີ້ປ້ຳນ້ຳມັນ ປຕທ ເດີ ເຂົ້າເພື່ອຈະເຕີມນ້ຳມັນໄວ້. ຕອນເຊົ້ານີ້ຍັງໜ້ອຍ ແຕ່ວ່າຕອນແລງນີ້ຄືຂອງມື້ວານນີ້ຫຼາຍກວ່ານີ້. ອັນນີ້ເລີ່ມທະຍອຍກັນມາຕໍ່ຄິວກັນມາເຂົ້ານ້ຳມັນແລ້ວນີ້. ທາງໄປທາງພຸ້ນ ອັນນີ້ມັນອັນນ່າ ປ້ຳນ້ຳ ປຕທ ສາຂາດົງຄຳຊ້າງ. ຖ້າໄປທາງພຸ້ນນີ້ກໍໄປທາງດົງຄຳຊ້າງ ແລ້ວອອກໄປພຸ້ນແຫຼະ ໄປທາງສາລະຄຳ ໄປຜາເດື່ອ. ທາງຝັ່ງພຸ້ນກໍຕໍ່ຄິວກັນມາຢູ່ ແຕ່ທາງຝັ່ງພີ້ກໍຕໍ່ຄິວ ແຕ່ຖ້າຄິວກຳລັງເລີ່ມຈະຍາວອອກ ຍາວອອກແລ້ວ ຄົນກຳລັງຈະໄປການຕອນເຊົ້າ 7 ໂມງເຄິ່ງ. ຖ້າມາທາງນີ້ ກໍຈະໄປທາງເມືອງນ້ອຍຊຽງດາວ ອອກໄປທາງພຸ້ນແຫຼະ ຫົວຂົວພຸ້ນນະ ໄປທາງຫົວຂົວ ໄປທາງໂນນສະຫວ່າງ. ອັນນີ້ກໍຈະເປັນບັນຍາກາດ ຈະເຂົ້າໄປໃນປ້ຳນ້ຳມັນແລ້ວ. ເຊິ່ງຈະແໜ້ນໜາຂະໜາດນີ້ເລີຍ. ອັນນີ້ພາຍໃນປ້ຳນ້ຳມັນ ປຕທ. ຄິວກໍຈະຍາວອອກໄປທາງນອກເລີຍ. ຄິວເລີ່ມຕິດຍາວກັນມາຕັ້ງແຕ່ແຖວດົງຄຳຊ້າງ ນີ້ທາງດົງຄຳຊ້າງເດີ. ໂອ້ ຍາວມາແຕ່ພຸ້ນ. ໂອ້ ອັນນີ້ກໍພຸ້ນນະ ໃຫ້ມັນຖືກະປົງກະປ໋ອງເຂົ້າມາເອົາ ຖືກາລອນ ຢ້ານແຕ່ນ້ຳມັນຂາດເດ້. ຜູ້ໃດກໍກັງວົນ ຢ້ານແຕ່ບໍ່ມີນ້ຳມັນ ຄິວຍາວກັນໄປເລີຍ. ເພາະວ່າຕໍ່ຄິວກັນຍາວ ບາງຄົນກໍຍ່າງມາຫິ້ວອັນນ່າ ກະຕຸກກາລອນໃສ່ນ້ຳມັນ ເພື່ອວ່າຈະໄດ້ຕໍ່ກັນຄິວກັນໄວ. ນີ້ສະຖານະການ ປົກກະຕິທາງນີ້ແມ່ນທາງອອກ ທາງເໜືອພຸ້ນທາງເຂົ້າ ແຕ່ດຽວນີ້ທາງອອກທາງເຂົ້າບໍ່ມີລະບຽບລະ ຜູ້ຈະອອກກໍອອກຍາກບາດນີ້ ຕິດກັນຢູ່ນີ້ລະລົດນະ ແອອັດກັນບາດນີ້. ເປັນຈັ່ງໃດ ນ້ຳມັນໝົດຫວາ? ບໍ່ໃສ່ຕຸກໃຫ້. ຍັງຢູ່ຫວາ? ເຂົາບໍ່ໃສ່ຕຸກໃຫ້. ໂອ້ ບໍ່ໃສ່ຕຸກ. ເຫັນບໍ່ ຜູ້ຫິ້ວກະຕຸກຫິ້ວກາລອນມານີ້ເພິ່ນບໍ່ໃສ່ໃຫ້ ເພິ່ນຕ້ອງເອົາລົດມາເອງ ເອົາລົດມາແລ້ວຈຶ່ງໃສ່ໃຫ້ ເພາະວ່າຫິ້ວກະຕຸກມາມັນງ່າຍດີ ມັນຍ່າງເຂົ້າໄປເດ້. ບາດນີ້ພວກລົດນີ້ ມັນຕ້ອງຕິດກັນເປັນແຖວ ໃຊ້ເວລາເປັນຊົ່ວໂມງພຸ້ນເດ້. ແລ້ວອັນນີ້ກໍຫິ້ວກະຕຸກໄປ ມື້ໜຶ່ງກໍຊິຍ່າງອອກມາແລ້ວເຂົາບໍ່ໃສ່ໃຫ້. ເພາະວ່າການບໍລິການນີ້ມັນກໍຕ້ອງໄປເທື່ອລະຄົນເດ້. ອັນນີ້ກໍແຊງຄິວກັນເຂົ້າໄປ. ບໍ່ວ່າລົດຈັກລົດໃຫຍ່ກໍແຍ່ກັນມາແລ້ວເດ້ບາດນີ້. ອັນນີ້ແມ່ນທາງເຂົ້າເດີ ອັນນີ້ທາງເຂົ້າ ເຂົ້າມາ ປົກກະຕິທາງເຂົ້າກໍຈະເຂົ້າທາງນີ້ແຫຼະ ເປັນລະບຽບກັນມາແນວນີ້. ໃສ່ແບບຊີ້ແລ້ວກໍຕ້ອງອອກໄປທາງພຸ້ນ. ດຽວນີ້ນີ້ບໍ່ເປັນລະບຽບແລ້ວ ທາງອອກທາງເຂົ້າກໍເປັນວ່າແຍກກັນມາແລ້ວ ໃຜກໍຢ້ານບໍ່ໄດ້ ໃຜກໍຢ້ານມັນໝົດກ່ອນເດ້. ແຕ່ວ່າຜູ້ໃສ່ແລ້ວຈະອອກໄປກໍຍາກ ເຫັນບໍ່? ອອກໄປພຸ້ນກໍໄປຄາກັນຢູ່ພຸ້ນ. ແລ້ວລົດຈັກນີ້ກໍຍັງລຽນຄິວກັນຖ້າກັນຢູ່. ລົດຈັກແລ້ວ ລົດໃຫຍ່ຈຶ່ງໃສ່. ບັດນີ້ສ່ວນຊິແລ້ວຄັນໜຶ່ງນີ້ ແທັກຊີນະໃຊ້ເວລາເປັນຊົ່ວໂມງ ຊົ່ວໂມງໝົດເລີຍນີ້. ຈັ່ງໃດ ເພິ່ນກໍເອົາໃຫ້ຢູ່ ອັນນ່າ ໃສ່ນ້ຳມັນນີ້. ໃຫ້ແລ້ວເນາະ. ປົກກະຕິວ່າກະຕຸກບໍ່ໃຫ້ວ່າຊັ້ນ. ໂອ້ ອັນນີ້ກະຕຸກຈັກລິດນີ້ນະ? ໂອ້ໂຫ ຫຼາຍລິດຢູ່ເນາະ ເຕັມນີ້ນະ. ຫຼັງຈາກ ເພາະວ່າເອົາລົດມາມັນກໍແຍກກັນ ມັນກໍຍາກ ເອົາກະຕຸກມາໃສ່ງ່າຍດີ. ໄດ້ແລ້ວ ເມື່ອຍແລ້ວ. ນີ້ແຫຼະສະຖານະການວຸ່ນວາຍກ່ຽວກັບນ້ຳມັນ ຢ້ານນ້ຳມັນຂາດ ເພາະວ່າມັນມີສົງຄາມທາງ Middle East ຫຼືວ່າທາງພາກຕາເວັນອອກກາງ. ແຍກກັນເຂົ້າໄປ. ອັນນີ້ຜູ້ຂັບຄືນ ຖ້າບໍ່ໄຫວກໍໜີກ່ອນແລ້ວ ຜູ້ມາກໍຍັງມາຢູ່. ສ່ວນລົດຈັກນີ້ ສ່ວນທາງພີ້ກໍປິ່ນຫົວລຽນຄິວກັນເຂົ້າໄປ ທາງພຸ້ນກໍປິ່ນຫົວລຽນຄິວກັນເຂົ້າມາ. ທາງເຂົາປະກາດແລ້ວ ທາງຝັ່ງນີ້ ລົດໃຫຍ່ໃຫ້ໄປທາງຫຼັງ. ອັນນີ້ໃສ່ສະເພາະແຕ່ລົດຈັກບາດນີ້ ເພື່ອຄວາມປອດໄພ ເພື່ອຄວາມບໍລິການ ບໍ່ສັບສົນວຸ່ນວາຍ ບໍ່ຖ້າກັນຍາກ. ແລ້ວກໍປິ່ນກົ້ນກັນເຂົ້າມາ. ໂອ້ ອັນນີ້ກໍຄິວໜຶ່ງຕ່າງຫາກນີ້ ຄິວລົດຈັກ ທັງລົດຈັກທັງລົດໃຫຍ່. ອັນນີ້ເອົາ ມີທັງເອົາລົດມາໃສ່ ແລ້ວກໍເອົາກະຕຸກມາໃສ່ພ້ອມ. ບາງຄົນກໍຖອຍກົ້ນເຂົ້າ ທັນໃຜທັນມັນ ທັນເອົາຫົວເຂົ້າກໍເອົາຫົວເຂົ້າ ທັນເອົາກົ້ນເຂົ້າກໍເອົາກົ້ນເຂົ້າ. ໂອ້ ທາງຝັ່ງນີ້ລະແມ່ນແອອັດຂະໜາດ ເພາະວ່າທາງຝັ່ງນີ້ຜູ້ອອກກໍອອກບໍ່ໄດ້ ຜູ້ເຂົ້ານີ້ກໍຕິດກັນຮອດຫົນທາງພຸ້ນແລ້ວດຽວນີ້. ເພາະວ່າທາງຝັ່ງນີ້ຕ້ອງເປັນທາງອອກເດ້ ແຕ່ວ່າກໍ ບໍ່ມີໃຜສົນໃຜແລ້ວດຽວນີ້ ທັນເຂົ້າທັນອອກນີ້ກໍແລ້ວແຕ່ໃຜມັນແຫຼະ. ຖ້າໃສ່ແລ້ວອອກໄປກໍໄປຄາກັນຢູ່ຫັ້ນ ໃນຄັນນີ້ອອກໄປກໍໄປຄາກັນຢູ່ຫັ້ນນີ້ ໂຈະຢູ່ຫັ້ນລະ. ອັນນີ້ປ້ອມນ້ຳ ປຕທ ຢູ່ສາຂາດົງຄຳຊ້າງ ອັນນີ້. ອນເຊົ້າເດ້ນີ້ ປະມານ 7 ໂມງ 40 ນາທີແລ້ວດຽວນີ້. ອອກບໍ່ໄດ້ເລີຍອັນນີ້ ພາກັນນັ່ງຍ່າງຢູ່ນີ້ແຫຼະ ຟ້າວຫຼືບໍ່ຟ້າວກໍຈຳເປັນໄດ້ອົດທົນກັນບາດນີ້ ຈົນກວ່າຈະຍັບຍ້າຍຊ້າຍຊ່ວຍໃຫ້ກັນ. ແຕ່ວ່າລົດເຂົ້າມານີ້ ທາງຝັ່ງນີ້ມັນບໍ່ມີຄິວເລີຍ ບໍ່ມີລາຍເລີຍ ກໍມົນກັນເຂົ້າມາຈົນໄດ້ ບໍ່ມີລາຍເລີຍ ບໍ່ໃຫ້ກັນອອກຈັກໜ້ອຍເລີຍ. ນີ້ກໍຢ້ານບໍ່ໄດ້ ຄັນນີ້ຈະອອກກໍອອກບໍ່ໄດ້ນີ້ ສັບສົນວຸ່ນວາຍ. ຜູ້ອົດບໍ່ໄດ້ກໍໜີກ່ອນ. ອັນນີ້ກໍອີກຕື່ມປ້ຳນ້ຳມັນໜຶ່ງ ຢູ່ທີ່ລະຫວ່າງທາງ ອັນມາແຕ່ໜອງໄຮພຸ້ນເດີ ມາແຕ່ໜອງໄຮຈະມາຫາດົງຄຳຊ້າງ. ປ້ຳນ້ຳມັນຕົວນີ້ກໍມີການລຽນຄິວເຕີມນ້ຳມັນກັນອີກ ທຸກໆປ້ຳນ້ຳມັນ. ປ້ຳນ້ຳມັນຕົວນີ້ເປັນປ້ຳນ້ຳມັນ PV Oil ຢູ່ລະຫວ່າງກາງທາງຈາກໜອງໄຮໄປຫາດົງຄຳຊ້າງ. ຄັນໄປພຸ້ນກໍຊິໄປດົງຄຳຊ້າງ ຄັນມາທີ່ພຸ້ນຈາກດົງຄຳຊ້າງ ກໍອອກໄປໜອງໄຮ ແຕ່ທາງນີ້ໄປສູ່ໜອງໄຮ. ເລີ່ມລຽນຄິວເຂົ້າມາອີກແລ້ວ. ອັນນີ້ຈັດເປັນລະບຽບດີຢູ່ອັນນີ້ ເພາະວ່າຖ້າເປັນລົດໃຫຍ່ເພິ່ນກໍຈະເອົາອັນນ່າ ຮົ້ວນີ້ມາກັ້ນໄວ້ໃຫ້ເປັນລົດໃຫຍ່ໂດຍສະເພາະ. ຖ້າເປັນລົດຈັກກໍເຂົ້າໄປໃນພຸ້ນ ຈະບໍ່ສັບສົນກັນປານໃດ ເພາະວ່າປ້ຳນີ້ເພິ່ນຈັດເປັນລະບຽບດີ. ຄັນອອກກໍໃຫ້ອອກຢ່າງດຽວ ຄັນເຂົ້າກໍໃຫ້ເຂົ້າຢ່າງດຽວທາງພຸ້ນ ເປັນລະບຽບດີຕົວນີ້. ທາງພຸ້ນຈະເປັນລົດຈັກ ທາງໃນພຸ້ນເລີຍເປັນລົດຈັກ. ແລ້ວຕົວນີ້ກໍຊິ ອັນນ່າ ປ້ຳນີ້ຈະອາດຈະບໍ່ແຍ່ກັນຫຼາຍຄືປ້ຳ ປຕທ. ຄິວກໍຈະບໍ່ຍາວປານໃດ ຄິວລົດໃຫຍ່. ອັນນີ້ກໍໄດ້ມາຢືນຢູ່ທີ່ ອັນນ່າ ຖະໜົນກຳແພງເມືອງ. ຄັນມາທາງພຸ້ນກໍແມ່ນມາທາງໜອງໄຮ ຖະໜົນກຳແພງເມືອງອັນນີ້. ອັນນີ້ກໍແມ່ນປ້ຳນ້ຳມັນ ປຕທ ອີກຕື່ມປ້ຳໜຶ່ງທີ່ວ່າຢູ່ແຖວດອນກອຍ. ອັນນີ້ກໍຕໍ່ຄິວກັນຍາວປານນີ້ແລ້ວ. ຄັນໄປທາງພຸ້ນກໍຊິໄປທາງພຸ້ນແຫຼະ ທາງທາດຫຼວງເໜືອພຸ້ນແຫຼະ ໄປອອກວຽງຈະເລີນ ໄປອອກໂພນເຄັງພຸ້ນແຫຼະນີ້ນະ ໂພນພະເນົາ ໂພນເຄັງ ທາງເສັ້ນນີ້ທາງກຳແພງເມືອງນີ້. ແລ້ວໂຕນີ້ກໍເປັນປ້ຳ ປຕທ ໂຕໜຶ່ງທີ່ວ່າເພິ່ນມາແຍ່ງກັນຊື້ນ້ຳມັນອີກຕື່ມ ເພາະປ້ຳ ປຕທ ນີ້ອາດຈະເປັນປ້ຳທີ່ວ່າຄົນນິຍົມກັນຫຼາຍ ໝ່ອງໃດກໍລຽນຄິວກັນຍາວໂລດນີ້. ສາຂາອັນນ່າ ດອນກອຍ ຫຼືວ່າບ້ານທົ່ງຕອນແຖວນີ້ ຈະເປັນດອນກອຍຫຼາຍກວ່າ. ອັນນີ້ມັນທາງເຂົ້າໄປ. ອັນນີ້ກໍເລີ່ມກະສັບສົນແລ້ວ ຜູ້ຈະອອກມາກໍອອກບໍ່ໄດ້ແລ້ວນີ້. ອັນນີ້ເຂົ້າມາໃນປ້ຳເລີຍ ຄິວຈະຍາວຂະໜາດນີ້ເລີຍ. ໂອ້ ທາງຝັ່ງພຸ້ນກໍເຂົ້າມາ. ປົກກະຕິທາງຝັ່ງພຸ້ນແມ່ນທາງເຂົ້າ ທາງນີ້ແມ່ນທາງອອກ. ແຕ່ວ່າຜູ້ເຂົ້າກໍມີ ຜູ້ອອກກໍມີດຽວນີ້. ລົດຈັກກໍຫຼາຍ ລົດໃຫຍ່ກໍຫຼາຍ. ນີ້ແມ່ນຕອນເຊົ້າເດີ 8 ໂມງເຊົ້ານີ້ນະ ມາຢືນຢູ່ປ້ອມໂຕນີ້ແມ່ນ 8 ໂມງເຊົ້າແລ້ວ. ອັນນີ້ອີກມຸມໜຶ່ງທາງຝັ່ງນີ້ບັດນີ້ ອີກມຸມໜຶ່ງຂອງທາງເຂົ້າ. ເມື່ອກີ້ຢູ່ທາງອອກຖ່າຍເຂົ້າມາ ບັດນີ້ຢູ່ທາງເຂົ້າອັນນີ້. ພວກລົດຈັກແລ້ວມັນຢູ່ເບື້ອງກາງນີ້ ພວກລົດໃຫຍ່ແລ້ວມັນຢູ່ທາງຂອບເບື້ອງນີ້ ທາງຂອບເບື້ອງນັ້ນ. ລົດຈັກນີ້ກໍຫຼາຍກັນ ແຍກກັນ. ໂອ້ ສຸດຊິແລ້ວຄັນໜຶ່ງ ລົດຈັກກໍດີ. ອັນນີ້ກໍເປັນບັນຍາກາດມາຖ່າຍໃຫ້ FC ເບິ່ງວ່າ ການກັງວົນຂອງຊາວນະຄອນຫຼວງວຽງຈັນ ກັງວົນກ່ຽວກັບນ້ຳມັນຈະຂາດ ທ່ຽວມາເຕີມໄວ້ ຢ້ານຂາດນ້ຳມັນ ກໍພາກັນລຽນຄິວມາເຕີມໄວ້. ເລີ່ມມີສອງຄິວ ສອງເລນກັນເຂົ້າມາລະ.